ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນວັນທີ 24 ມີນາ 2026 ເປັນມື້ທີສອງ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໃນນາມປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ປະທານຄະນະກຳມະການຊີ້ນຳລະດັບຊາດ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຕາງໜ້າລັດຖະບານ ໄດ້ລາຍງານກ່ຽວກັບໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມຊ່ວງທີ 1 ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຢ່າ ຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ ໃນຮູບແບບ BOT. ທ່ານຮອງນາຍົກກ່າວວ່າ ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ຖືເປັນໂຄງການຍຸດທະສາດທີ່ສຳຄັນທາງດ້ານການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ເຊິ່ງເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ໄດ້ຖືກບັນຈຸເຂົ້າໃນບັນດາໂຄງການບຸລິມະສິດຂອງກອງປະຊຸມຮ່ວມມືທະວີພາຄີ ລະຫວ່າງລັດຖະບານລາວ ແລະ ຫວຽດນາມ ແຕ່ປີ 2021 ເປັນຕົ້ນມາ. ພ້ອມທັງສອດຄ່ອງກັບແຜນການເຊື່ອມໂຍງຕາມແລວທາງເສດຖະກິດຕາເວັນອອກຕາເວັນຕົກ, ຕາມນະໂຍບາຍໃນການຫັນຈາກປະເທດບໍ່ມີຊາຍແດນຕິດທະເລ ກາຍເປັນປະເທດຈຸດໃຈກາງເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ. ຜ່ານມາກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໄດ້ປຶກສາຫາລື ແລະ ພິຈາລະນາກ່ຽວກັບໂຄງການດັ່ງກ່າວ, ເຊິ່ງລັດຖະບານໄດ້ເຫັນດີຮັບຮອງດ້ານຫຼັກການ. ພ້ອມນັ້ນໄດ້ລາຍງານຕໍ່ກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ຄັ້ງວັນທີ 15 ມັງກອນ 2026 ແລະ ໄດ້ຮັບການຕົກລົງເຫັນດີ ແລະ ມີທິດຊີ້ນຳໃນບາງບັນຫາແລ້ວ. ສະນັ້ນ ເພື່ອເປັນການອຳນວຍຄວາມສະດວກໃຫ້ໂຄງການດັ່ງກ່າວໄດ້ດຳເນີນການຈັດຕັ້ງປະຕິບັດ, ລັດຖະບານຈຶ່ງສະເໜີມາຍັງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ເພື່ອຮັບຮອງດ້ານຫຼັກການ. ໂຄງການທາງລົດໄຟລາວ-ຫວຽດນາມ ເລີ່ມຈາກນະຄອນຫຼວງວຽງຈັນ ຫາທ່າເຮືອວຸງອ່າງ ສາທາລະນະລັດສັງຄົມນິຍົມຫວຽດນາມ, ມີໄລຍະທາງທັງໝົດປະມານ 562 ກິໂລແມັດ, ແບ່ງອອກເປັນສາມຊ່ວງໄລຍະຄື: 1. ຊ່ວງທີ 1A ແຕ່ຕົວເມືອງທ່າແຂກຫາໝູ່ຢ່າ ຊາຍແດນລາວ-ຫວຽດນາມ ມີຄວາມຍາວ 147 ກິໂລແມັດ, ເຊິ່ງໄດ້ເລີ່ມຕົ້ນຈາກການເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດ ປິໂຕຣລຽມ ເທຣດດິ້ງ ລາວ ມະຫາຊົນ ເພື່ອສຶກສາ, ສຳຫຼວດ ແລະ ອອກແບບລະອຽດໂຄງການໃນວັນທີ 15 ຕຸລາ 2019. 2. ຊ່ວງທີ 1B ແຕ່ໝູ່ຢ່າ ແຂວງກວາງບິງ ຫາທ່າເຮືອວຸງອ່າງ ແຂວງຮ່າຕິ່ງ ໄລຍະທາງ 103 ກິໂລແມັດ, ບໍລິສັດ ປິໂຕຣລຽມ ເທຣດດິ້ງ ລາວ ມະຫາຊົນ ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດຫຸ້ນສ່ວນກຸ່ມເດວກາ ກຣຸບ ຈອຍສະຕັອກ ຄອມພານີ ຄັ້ງວັນທີ 28 ຕຸລາ 2022 ເພື່ອສຶກສາຄວາມເປັນໄປໄດ້ຂອງໂຄງການ, ເຊິ່ງປັດຈຸບັນກຳລັງດຳເນີນບັນດາຂະບວນການອະນຸມັດຢູ່ໃນສາທາລະນະລັດສັງຄົມນິຍົມຫວຽດນາມຕາມລະບຽບການ. 3. ຊ່ວງທີ 2 ແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ໄລຍະທາງ 312.8 ກິໂລແມັດ, ໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບບໍລິສັດ ປິໂຕຣລຽມ ເທຣດດິ້ງ ລາວ ມະຫາຊົນ ຄັ້ງວັນທີ 29 ມິຖຸນາ 2022. ປັດຈຸບັນໄດ້ຮັບການເຫັນດີດ້ານຫຼັກການໃຫ້ຕໍ່ MOU ໂຄງການດັ່ງກ່າວຕື່ມ ເພື່ອໃຫ້ມີເວລາໃນການສຶກສາຄວາມເປັນໄປໄດ້ຢ່າງລະອຽດ ແລະ ຮອບດ້ານ. ໂຄງການທາງລົດໄຟແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາໝູ່ຢ່າ ຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ, ຄູ່ສັນຍາລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າໂດຍຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ລັດຖະບານ ກັບບໍລິສັດທາງລົດໄຟລາວ-ຫວຽດນາມ ຈຳກັດ, ບໍລິສັດໂຄງການ, ຜູ້ພັດທະນາ ບໍລິສັດ ປິໂຕຣລຽມ ເທຣດດິ້ງ ລາວ ມະຫາຊົນ ປິໂຕຣເທຣດ, ຮູບແບບການລົງທຶນ ກໍ່ສ້າງ, ດຳເນີນງານ ແລະ ມອບໂອນ BOT, ຄາດຄະເນມູນຄ່າການລົງທຶນທັງໝົດ 1.339 ລ້ານໂດລາສະຫະລັດ, ອາຍຸສຳປະທານ 50 ປີ, ນັບແຕ່ມື້ໃຫ້ການບໍລິການເປັນຕົ້ນໄປ COD ແລະ ສາມາດສະເໜີຄຳຮ້ອງການຂໍຕໍ່ອາຍຸສຳປະທານກ່ອນມື້ສິ້ນສຸດສັນຍາສຳປະທານ 3 ປີ. ດ້ານເຕັກນິກລົດໄຟເປັນລາງມາດຕະຖານສາກົນ ຄືທາງລົດໄຟລາວ-ຈີນ, ຄວາມໄວການອອກແບບຂົນສົ່ງໂດຍສານ 150 ກິໂລແມັດຕໍ່ຊົ່ວໂມງ ແລະ ຂົນສົ່ງສິນຄ້າ 80 ກິໂລແມັດຕໍ່ຊົ່ວໂມງ.